ແຈໄດ້ສອງດອກ ກໍບໍ່ແມ່ນວ່າເວລາເອື້ອຍຢືມ ນ້າສາວຢືມ ກໍບໍ່ຕ້ອງເວົ້າວ່າຂອງເຮົາ ຂອງຜູ້ນັ້ນຜູ້ນີ້ເດີລູກຫຼານເດີ ໃຊ້ນຳກັນ ມີແຕ່ວ່າຮັກສາຊ່ອຍກັນ ເພາະວ່າຜູ້ໃຫຍ່ເພິ່ນຊື້ໃຫ້ກໍຊື້ຢາກໃຫ້ຫຼານມາໂຮງຮ່ຳໂຮງຮຽນນີ້ແຫຼະ ໃຜກໍໄດ້ ຄືແຕ່ວ່າຄືຈຸດປະສົງເພິ່ນກໍຢາກຊື້ໃຫ້ເຈົ້າສອງຄົນ ເພາະວ່າເພິ່ນເຫັນເຈົ້າບໍ່ໄດ້ລົດຖີບໄປເບິ່ງກ່ອນນະ. ນີ້ ໂຕລອງເບິ່ງກ່ອນລູກຫຼານເນາະ ນີ້ລະ ລອງເບິ່ງກ່ອນ. ໄດ້ບໍ່? ເອົາ ແນວໃດກໍໄດ້ ຢ່າເຮັດສິ້ນຫຼຸດຄືມື້ກີ້ນີ້ລູກຫຼານ. ພໍດີວ່າຊື້ລົດອັນວ່າຈັກມາມອບໃຫ້ຫຼານ ພໍໄດ້ຂີ່ມາໂຮງຮຽນເຈົ້າ. ໂດຍ ຊ່ວຍເຫຼືອເພິ່ນ. ຊື້ໃຫ້ໃຜ ຜູ້ໃດ? ນີ້ ສອງສາວນີ້ແຫຼະ. ສອງສາວນີ້ເນາະ. ໂດຍ. ເອົາ ຂອບອົກຂອບໃຈນຳເພິ່ນຫຼາຍ. ໂດຍ ເຈົ້າ ສົ່ງເສີມໃຫ້ລູກຫຼານນ້ອງນຸ່ງມາໂຮງຮຽນ. ໂດຍ ຂອບມຸກຂອບໃຈທັງອັນອາຈານຫຼາຍໆ ທີ່ສະຫຼະເວລາມາສອນຄວາມຮູ້ໃຫ້ນ້ອງໆ. ໂອ້ຍ ແມ່ນ ນີ້ກໍຖືວ່າເປັນ ໂຮງຮຽນມັນກໍໄກເດ້. ໂດຍ ຂໍອະນຸຍາດຖາມອັນນັ້ນວ່າອາຈານຊື່ຫຍັງເຈົ້າ? ອາຈານສົມບູນ. ອໍ ໂດຍ ນີ້ ເດັກນ້ອຍນັກຮຽນເຮົາມີປະມານຈັກຄົນ? ທັງໝົດບໍ່? ໂດຍ. ນັບແຕ່ຊັ້ນ ປ.1 ຮອດ ປ.5 ບໍ່? ໂດຍ. ໂອ້ ກໍ 195 ຄົນ. ປາ ເກືອບ 200 ຄົນ. ວ່າທີ່ນີ້ອັນວ່າ 15 ຄົນ. ຄົນສອນນີ້ຈັກຄົນ ອາຈານ? ອາຈານສອນຢູ່ນີ້ມີສອງຄົນເນາະ ມີແຕ່ຍິງໜຶ່ງຊາຍໜຶ່ງ. ໂອ້ ຮັບມືໄຫວບໍ່ອາຈານ ເດັກນ້ອຍຫຼາຍປານນີ້? ກໍໄຫວຢູ່ ເພາະມັນເຄີຍ ເຄີຍແບບນີ້ເນາະ. ໂອ້ ໂດຍ ອາຈານເປັນຄົນພື້ນຖານຢູ່ບ້ານທາງນີ້ບໍ່ ຫຼືວ່າຢູ່ທາງລາວລຸ່ມເຮົາພຸ້ນ? ຢູ່ພື້ນຖານຢູ່ແຫຼະ ແຕ່ວ່າເປັນຄົນບ້ານນີ້. ອໍ ໂດຍ ເອົາ ຝາກລູກຝາກຫຼານແດ່ເດີອາຈານເດີ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ. ດີໃຈ ດີໃຈ ຫຼານມາໂຮງຮຽນດີໃຈແຮງ. ໂດຍ ເພາະວ່າເພິ່ນ ຕອນແລກເພິ່ນນັ້ນວ່າບໍ່ມີລົດຂີ່ມາ ແລ້ວຍ່າງມາເລີຍ ກໍຢາກພາກັນອອກ ແຕ່ທາງອັນວ່າອ້າຍຮັກນ້ອງຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນວ່າ ໂອ້ ຢາກໃຫ້ລູກຫຼານຮຽນ ຍັງນ້ອຍຢູ່ ອອກມາເຮັດຫຍັງ ວ່າຊັ້ນວ່າ ຢ່າງໜ້ອຍໆກໍໃຫ້ໄດ້ຈົບໃບປະກາດ ມ.ຕົ້ນຊະ ຈົບ ມ.4 ຊະ. ມ.4 ຊະ ແມ່ນແຫຼະ. ຈົບ ມ.4 ແລ້ວກໍຈັ່ງອອກໂຮງຮ່ຳໂຮງຮຽນ ເວລາພາຍພາກໜ້າໄປ ບ້ານເມືອງມັນຈະເລີນຂຶ້ນ ແລ້ວກໍໂຮງຈັກໂຮງງານມັນຫຼາຍ ກໍຊິໄດ້ເຮັດວຽກເຮັດງານສະບາຍຂຶ້ນ. ສະບາຍ. ໂດຍ ໄປໃຫ້ນ້ອງເພິ່ນ. ແລ້ວລະບໍ່ ແຕ່ງໂຕໄປໂຮງຮຽນ ກຳລັງຊິແຕ່ງໂຕໄປໂຮງຮຽນເລີຍເນາະ. ສົງໄສນີ້ສາມສາວນີ້ ບໍ່ມີຄົນອາບນ້ຳຈັກຄົນໄປໂຮງຮຽນແຕ່ລະມື້ນີ້ວ່າ. ອາບນ້ຳຢູ່ຍາມມື້ເຊົ້ານະ. ໂອ້ຍເນາະ ນ້ຳກໍບໍ່ອາບບາດນີ້ພີ່ນ້ອງເອີຍ. ພໍດີວ່າລຸງມາແຕ່ເຊົ້າເດີພີ່ນ້ອງເດີ ພໍດີຫຼານໆຊິໄປໂຮງຮຽນເນາະ ກໍເລີຍອັນວ່າຊິມາເອົາລົດມໍເຕີໄຊໃຫ້ຫຼານກ່ອນເນາະ ພໍໄດ້ຂັບໄປໂຮງຮ່ຳໂຮງຮຽນ. ໃຫ້ຕື່ນນອນບໍ່ລູກຫຼ້າ? ໃຫ້ຕື່ນນອນບໍ່? ຕື່ນດົນແລ້ວ. ຮະ? ຕາເຈົ້ານະບໍ່? ຕາຕູບ. ເວົ້າພາສາບ້ານລຸງເອີ້ນວ່າຕາຕູບ. ນ້ອງໆກຳລັງຕຽມໂຕໄປໂຮງຮຽນ. ໄປ ມານີ້ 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 ມາທັງສາມຄົນນັ້ນແຫຼະ. ໂອ້ຍ ມາເບິ່ງດູ ງາມບໍ່ລົດນີ້? ງາມຢູ່ບໍ່ລົດນີ້? ງາມບໍ່? ມັກບໍ່ສີນີ້ລູກ? ມັກບໍ່? ນີ້ລະພີ່ນ້ອງເອີຍເນາະ. ເອົາ ສະບາຍດີປ້າລຸງແດ່. ໂດຍ ເອົາ ພີ່ນ້ອງເນາະ ກາບສະບາຍດີເດີ ສະບາຍດີເດີ ສະຫວັດດີຊ່ວງເຊົ້າໆເດີ ຫຼານໆກຳລັງໄປໂຮງຮຽນ. ໃຊ້ເຄື່ອງອຸປະກອນການຮຽນ. ອໍ ໂດຍ ລຸງວ່າຢ້ານຊຸມເຈົ້າຍ່າງໄປ ລຸງກໍເລີຍອັນວ່າເອົາລົດມາໃຫ້ແຕ່ເຊົ້າ ເອົາລົດມາໃຫ້ແຕ່ເຊົ້າຊີ້ແຫຼະ ບັດນີ້ລຸງຊິກັບຈັ່ງໃດເຮີ້ຍນີ້ບໍ່? ລຸງເອົາໃຫ້ຊຸມເຈົ້າຂີ່ໄປໂຮງຮຽນ ລຸງຊິໄປເມືອຈັ່ງໃດນີ້ນະ? ຮະ? ບໍ່ຮູ້. ດີໃຈຢູ່ບໍ່? ດີໃຈຢູ່ບໍ່? ດີໃຈ. ດີໃຈເນາະ. ລຸງຂີ່ລົດຖີບ. ຮະ? ລຸງຂີ່ຖີບເມືອ. ຄັນນີ້ໃຫ້ລຸງຂີ່ນະ. ປັ່ນຈັກກະຍານ. ໂອ້ຍ ມານີ້ ມານີ້ ມາພີ້ລູກ ມາ ມາພີ້ ມາທາງນີ້ ມາທາງນີ້. ອັນນີ້ນີ້ ລຸງວ່າຊິມາມອບ ມາພີ້ ຫຍັບມາພີ້ ໃຈດີ ຫຍັບມາລູກ ຫຍັບມາອີກໜ້ອຍໜຶ່ງ. ເອີ ຫັນໜ້າໄປໃສ່ກ້ອງ ຫັນໜ້າໄປໃສ່ກ້ອງ. ເອີ ເອົາ ຢືນໄປຢືນມານີ້ ໃຈດີຊິສູງກວ່າໄອ້ລຽງເນາະ. ເອີ ມີເຫົາບໍ່ເຮີ້ຍ ຊິໂຕມີເຫົາບໍ່? ບໍ່ມີບໍ່? ນີ້ແຫຼະ ຍ່າງນີ້ແຫຼະ ນີ້ເດີ ມາ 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 ມາ. ໃຜຂັບເປັນໃນລົດນີ້ ໃຜຂັບເປັນໃນນີ້? ຂັບເປັນທັງສອງຄົນເລີຍບໍ່? ຂັບແຄມທາງຢ້ານ. ຂັບທາງທາງອະຢ້ານ. ໂດຍ ອີຫຼ້າຂັບເປັນບໍ່? ຂັບ ຂັບແລ້ວແຄມທາງ ໄປຂັບເທື່ອໜຶ່ງສອງເທື່ອ. ຂັບເທື່ອໜຶ່ງສອງເທື່ອ. ໂດຍ ເອີ ໂດຍ ມັກບໍ່ລູກຫຼານ ມັກບໍ່ສີນີ້? ມັກສີນີ້ເນາະ ມັກຢູ່ເນາະ. 17,500,000 ກີບ ພີ່ນ້ອງເອີຍ ກໍຖືວ່າຄ່ອນຂ້າງຊິສູງຢູ່ລາຄາ. ເອົາ ກັບອີກຢ່າງເນາະ ກ່ອນອື່ນກ່ອນໃດກໍຊິມອບລົດໃຫ້ນ້ອງ ເພິ່ນວ່າລົດລຸງເຮີມອັນຊື້ຄືແພງກວ່າລົດເບົາລີຊື້ ວ່າຊັ້ນວ່າ. ອັນນີ້ນີ້ມັນເປັນເວັບເນາະ ເປັນເວັບຮອນດ້າເນາະ ກໍຄືເວົ້າງ່າຍໆກໍຄືມັນເປັນຈັກຂອງຍີ່ປຸ່ນເນາະ ທີ່ທາງທີມງານເຮົາຊື້ຢູ່ຝັ່ງທາງນີ້ນີ້ ມັນອາດຊິເປັນມືສອງຢູ່ກໍຈິງ ແຕ່ວ່າສ່ວນຫຼາຍເລີຍແຫຼະ ມັນກໍຊິເປັນຈັກມາຈາກປະເທດຍີ່ປຸ່ນ. ອັນທີ່ເບົາລີຊື້ ຫຼືວ່າທາງທີມງານເຮົາຊື້ໃຫ້ຢູ່ທາງເຊໂນພຸ້ນນະ ມັນເປັນຈັກຂອງມາເລເຊຍ ຫຼືວ່າຈັກຈີນນີ້ນະ ພີ່ນ້ອງ ເວົ້າງ່າຍຊະ ຂໍໂທດນຳເນາະ. ກະບໍ່ແມ່ນວ່າຂອງເພິ່ນບໍ່ດີດອກ ແຕ່ວ່າມັນກະຊິບໍ່ດີສ່ຳໂຕນີ້. ບາງຄົນວ່າຄືລຸງຊື້ມືສອງຄືແພງກວ່າຂອງເບົາລີຊື້ 17 ລ້ານ ມັນກະຊິຕົກເກືອບ 30,000 ບາດເນາະ ແຕ່ວ່າເບົາລີຊື້ ຫຼືວ່າທາງທີມງານເຮົາຊື້ນະ ມັນຕົກຢູ່ 25 26 ພັນ ອັນນັ້ນນະ ໄດ້ມືໜຶ່ງເລີຍ ແຕ່ວ່າມັນຄົນລະຈັກກັນ ພີ່ນ້ອງເນາະ. ບາງຄົນວ່າບໍ່ຢ້ານເຂົາຍ້ອມແມວບໍ່ ຈັ່ງຊັ້ນຈັ່ງຊີ້ນະ ພີ່ນ້ອງເນາະ. ຄືເຮົາກະເຊັກມາດີແລ້ວເນາະ ກະບໍ່ແມ່ນວ່າອັນນີ້ດອກ ຄືຂອງທຸກສິ່ງຢ່າງນະ ມັນກະຕ້ອງວັດດວງຫັ້ນແຫຼະ ພີ່ນ້ອງເອີຍເນາະ. ກະບໍ່ຢາກໃຫ້ພີ່ໃຫ້ນ້ອງແບບວ່າຕຳໜິກັນຫັ້ນນະ ເວົ້າງ່າຍໆຊະ ຄືເຮົາຊື້ມາໃຫ້ນ້ອງໃຫ້ນຸ່ງ ຫຼືວ່າໃຫ້ລູກໃຫ້ຫຼານຂີ່ຊີ້ກະ ລະຫວ່າງຈັກມາເລກັບຈັກອັນນີ້ນີ້ ເຊື່ອເລີຍວ່ານ້ອງໆເຂົາຕ້ອງເລືອກເອົາແບບນີ້. ເຈົ້າຮູ້ຈັກບໍ່ຈັກຈີນ ຈັກຂອງມາເລ? ມັນຊິເປັນມືໜຶ່ງຢູ່ ແຕ່ວ່າມັນບໍ່ໄດ້ແມ່ນຊົງແບບນີ້ຊີ້ນະລູກ. ອັນໃດລູກ? ຮະ? ເອົາ ຕື່ນເຕັ້ນບັດນີ້ ດີໃຈປາກຈົນບໍ່ອອກບັດນີ້. ກ້າຂີ່ໄປໂຮງຮຽນຢູ່ບໍ່? ໃຜ? ຄຸນຄູບໍ່ນະ? ແມ່ນ. ເອີ ໂດຍ ໂດຍ ຄຸນຄູ ເກັ່ງ ຄຸນຄູປາເຈີ ຄຸນຄູໄປແລ້ວ. ລະໄຟຟ້າບໍ່ເຍອະ ນ້ອງໄປ ເອີ ດຽວແປັບໜຶ່ງ ດຽວລຸງມອບລົດໃຫ້ຫຼານກ່ອນ. ຄູເພິ່ນ ຄັນເພິ່ນມາເພິ່ນຮ້າຍບໍ່ລູກ? ຮ້າຍບໍ່? ມື້ວານນີ້ໄປຊ້າ ໄປຊ້າ ຄູຮ້າຍ. ເອົາເລີຍ ໄປເຮີ້ຍ ໄປພຸ້ນໄປ ດຽວລຸງຊິບອກວ່າມອບລົດໃຫ້ຫຼານຢູ່ໂຮງຮຽນເລີຍ. ໄດ້ ເປັນຫຍັງ? ເອີ ດຽວເພິ່ນຊິເວົ້າເຮົາໄປ ຂີ່ໄປພຸ້ນເດ້ເນາະລູກເນາະ. ເອົາອັດກັນໄປໂລດນະນີ້ໄປ ອັດກັນໄປເລີຍ ສາມຄົນເລີຍ. ໄດ້ຢູ່ດອກ ໄດ້ຢູ່ດອກເນາະ. ດຽວພີ່ນ້ອງເອີຍ ດຽວອັນວ່າໄປສົ່ງຫຼານໂຮງຮຽນ ແລ້ວກໍມອບລົດໃຫ້ຫຼານພຸ້ນເລີຍ. ໂດຍ ແລ້ວລຸງໄດ້ເມືອໄດ້ໄໝ? ຮະ? ແລ້ວລຸງຊິເມືອຈັ່ງໃດ? ລຸງໃສ່ຄຸນຄູມື້ກີ້ນີ້ເມືອສົ່ງລຸງ. ຮະ? ລຸງໃສ່ຄູເມືອສົ່ງລຸງ. ເອົ້າ ຄູມີຜູ້ດຽວບໍ່ຄູນະ? ເອົາ ຄູຜູ້ດຽວ ສອງຄົນຢູ່ບ້ານດົງ. ເອົາ ຄູຢູ່ບ້ານດົງຜູ້ໜຶ່ງ ກັບຄູຜູ້ນີ້ຜູ້ໜຶ່ງ. ຜູ້ຍິງ. ອໍ ໂດຍ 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 ບໍ່ເປັນຫຍັງດອກ. ຄູມື້ກີ້ນີ້ຄືຄົນບ້ານລຸງເລີຍ ຄູມື້ກີ້ນີ້ນະ. ເພິ່ນຊື່ຫຍັງ? ສົມບູນ. ອໍ ຄູສົມບູນ. ໂອ້ຍ ນຶກວ່າຄູເສົາ ພີ່ນ້ອງເອີຍ. ແຕ່ຄູເສົານະ ຄູບ້ານລຸງເລີຍ. ເປັນອ້າຍ ລຸ້ນອ້າຍລຸງນີ້ແຫຼະເນາະ. ໄປ ພີ່ນ້ອງເອີຍ. ມາ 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 ຂຶ້ນມາ. ໃສ່ປຶ້ມເອົາໄປບໍ່ລູກນະ? ປຶ້ມເອົາໃສ່ພຸ້ນ. ໂອ້ ລະວອນຂີ່ລົດຖີບໄປ. ໄປລູກ ໄປ ໄປ ໄປ. ຖີບນ້ອຍຊ້ຳ ພີ່ນ້ອງເອີຍ. ມາ ຂຶ້ນມາລູກລະ ມາ ຂຶ້ນມາອີກ. ໂດຍ ປ້າ ໃຜເດ້ຊິຈັບກ້ອງໃຫ້ບາດນີ້ເນາະ. ມາຈັບໃຫ້. ເອົາລູກຫຼານຈັບໃຫ້ລູກເດີ. ເອົາດີໆເດີລູກເດີ. ຕ້ອງຖືກ້ອງ. ໄປເດີ ບາດນີ້ພີ່ນ້ອງເອີຍ ໄປເດີ. ໂອ້ໂຫ ໂອ້ໂຫ. ຄືຍາກແທ້ເຮີ້ຍ. ອັນເຫຼັກອັນນີ້ໝູນອອກໄດ້ລູກຫຼານ ມັນຫຼັງໆເຫຼັກນີ້ເດີ. ໂດຍ. ແຕ່ວ່າບໍ່ຄິດຫຍັງຫຼາຍກໍບໍ່ໝູນອອກກໍໄດ້ດອກ ບໍ່ເປັນຫຍັງ. ໂດຍ. ຕາວອນ ພີ່ນ້ອງ ເຫັນບໍ່ ເຫັນບໍ່ ເຫັນຕາວອນບໍ່? ຕາວອນປັ່ນຈັກກະຍານຂຶ້ນນູນແລ້ວ. ໂອ້ ນ້ອງຕະກິງພຸ້ນນະ ຕະກິງໄປກ່ອນໝູ່ເລີຍ ພີ່ນ້ອງເອີຍ. ໂອ້ ຕະກີ້ຂີ່ລົດຈັກ ຄັນວ່າລົດຖີບໄປ ບໍ່ແມ່ນ ຜູ້ສາວໄປນຳອ້າຍບໍ່? ໄປບໍ່ ໄປບໍ່? ໄກເຕີບເດ້ພີ່ນ້ອງເອີຍ ນ້ອງ. ຕະກີ້ຊຸມເຈົ້າຍ່າງມາຊຸມື້ບໍ່ລູກ? ແມ່ນ. ຍ່າງມາຕະຫຼອດເລີຍ. ອັນນີ້ກໍສະບາຍແລ້ວບັດນີ້ນະ ໄດ້ລົດນີ້ມາຂີ່ ລຸງເຕີມນ້ຳມັນໃຫ້ເຕັມຖັງເລີຍນີ້. ຂີ່ໄດ້ຢູ່ດອກ ລຽງກັນວ່າໄດ້ຖືກ ໄດ້ ອັນນີ້ໄດ້ຢູ່ເນາະລູກເນາະ. ມັນຂີ່ງ່າຍດອກ ລົດມັນເບົາ ມັນໜັກຄືລົດລຸງ. ລົດລຸງກໍບໍ່ໄດ້ໜັກເດ້. ໜັກບໍ່? ບໍ່. ເພາະວ່າລົດລຸງອະ ມັນຊິຂີ່ງ່າຍກວ່ານີ້ຢູ່ ແຕ່ວ່ານີ້ລຸງວ່າມັນຈະຂີ່ຍາກ ມັນໂຕນ້ອຍໂພດ. ແຕ່ວ່ານ້ອຍກວ່າລົດລຸງແນ່ນອນຢູ່ເນາະ ນ້ອຍກວ່ານິດໜຶ່ງເນາະ ນ້ອຍໆ ເປັນຈັກຮຽບຮ້ອຍ. ຄູເພິ່ນສອນແຕ່ ປ.ຫຍັງຮອດ ປ.ຫຍັງລູກອະ? ປ.1 ຮອດ ປ.3 ປ.2 ປ.4 ປ.1 ປ.2 ປ.3 ໂດຍ ແລ້ວກໍ ປ.4 ປ.5 ໂດຍ. ຂັບລົດມາສົ່ງຫຼານໂຮງຮຽນເລີຍ ພີ່ນ້ອງເອີຍ ມື້ນີ້. ມາຢູ່ບ້ານເສດຖີເນາະ ທາງມາຮຽນຢູ່ພີ້ ຍ່າງມານີ້ກະ ໂອ້ ດົນເຕີບເລີຍ. ຈັກນາທີໄດ້ເພື່ອຮອດພີ້ກະ ບໍ່ຮູ້ ບໍ່ຮູ້ຄືກັນເນາະ. ແຕ່ລະມື້ບໍ່ຮູ້ວ່າຈັກນາທີເນາະ. ໂອ້ຍເນາະ ສຽງໄຟລ້ຽວກັບປານນົກ ອັນປານໄກ່ນ້ອຍອັນນີ້ນະ. ມັນດັງໆແບບນີ້ເບີລຸ້ນນີ້ນະບໍ່? ຮະ? ສຽງຫຍັງ? ສຽງຕາລ້ຽວລົດຍັງອອກຢູ່ ຕາລ້ຽວລົດ. ຍອດ. ໝູ່ກຳລັງມາ ອັນວ່າຮຽນໜັງສືເລີຍ. ຢ່າລະເລີນລົງ ເຊັ່ນດຽວກັນເນາະ. ຫຼໍ່ໆ ຕຸນ ຕຸນ ກໍຕຸນດັງ ກໍດັງກ່ອນຢູ່ປະ. ລຸງ ໝູຫົວເລີຍພີ່ນ້ອງເອີຍເນາະ. ມາ ມາ ໂອ້ຍ ສິ້ນເຄະເລີຍພີ່ນ້ອງເອີຍເນາະ. ອ້າວ ມີແຕ່ວ່າ ແລ້ວລຸງສິ້ນໄປກໍ ເອົາ ພີ່ນ້ອງເອີຍເນາະ. ອັນນີ້ນີ້ຄືໂຮງຮຽນທີ່ຫຼານຮຽນຢູ່ເນາະ. ໂຮງຮຽນບ້ານສະກີ ພີ່ນ້ອງເອີຍເນາະ. ທາງອັນວ່າແຕງກິນຍັງບໍ່ທັນໄດ້ມາຊ້ຳ. ເອົາ ສົມມຸດວ່າລຸງມາມອບລົດຈັກໃຫ້ເຈົ້າແລ້ວ ບັດທີນີ້ລຸງຊິກັບຈັ່ງໃດ? ບໍ່ຮູ້. ໃຫ້ບ່າວບຸນໄປຮັບ. ໃຫ້ໃຜໄປຮັບນະ? ບ່າວບຸນ. ບ່າວບຸນສາຍມາຢືນພີ້ລູກຫຼານ ມາຢືນທາງນີ້. ບ່າວບຸນບ້ານປ່າ. ຄຸນຄູມີຈັກຄົນນັ່ງຢູ່ນີ້ ອາຈານ? ມີສອງຄົນ. ໂອ້ ກະໂຮງຮຽນຕາມຊົນນະບົດບ້ານເຮົາເນາະພີ່ນ້ອງ ກະມີຄຸນຄູສອງຄົນ ວ່າຊັ້ນວ່າ ນ້ອງໆເພິ່ນອັນນີ້ເນາະ. ນັກຮຽນມີຈັກຄົນລູກຫຼານ? ຮອດບໍ່ ຮອດບໍ່ 100? ບໍ່ຮອດຊ້ຳ ບໍ່ຮອດ 500 ກໍຊິປະມານຫຼາຍເຕີບຢູ່ດອກ ຄິດວ່ານະເນາະ. ເອົາ ມີແຕ່ວ່າລໍນ້ອງແຕ່ກີ້ ຮະ? ຄູຍັງບໍ່ທັນມາເນາະ ຜູ້ໜຶ່ງເນາະ. ອໍ ມາຜູ້ດຽວ. ມັກຢູ່ບໍ່ສີນີ້? ມັກ. ມັກຢູ່ເນາະ. ເອົາ ອັນນີ້ນີ້ຄື ດອກນີ້ລຸງອັນວ່າໃຫ້ອີ່ຫຼ້າເດີລູກຫຼານເດີ. ເອົາ ເຮັດຈັ່ງໃດເອົາ? ດອກນີ້ເປັນຂອງໃຈດີ ລຸງຂໍມາສອງດອກ ຄົນລະດອກເດີລູກເດີ. ແລ້ວກະມີແຕ່ວ່າລົດນີ້ລຸງຊື້ໃຫ້ ກະບໍ່ແມ່ນວ່າຂອງຜູ້ນັ້ນຜູ້ນີ້ເດີ. ເອົາໄວ້ໃຊ້ໃນຄອບຄົວລູກຫຼານເດີ. ເອົາໄວ້ໃຊ້ນຳກັນນະລູກເດີ. ໂດຍ ສາທຸ. ເຮີ້ຍ ຂຶ້ນມາພີ້ ຂຶ້ນມາພີ້. ຕ້ອງໄວຄືກັນເດ້ ມາ ມາພີ້. ອ້າຍກັບນ້ອງເພິ່ນໄດ້ອັນວ່າຊື້ທີ່ມາພີ່ນ້ອງເອີຍ. ມາ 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 ມາຍິນດີນຳອັນວ່ານ້ອງໆແດ່ນີ້ນະ. ມາຈອດໄວ້ພີ້ນະ ໃຫ້ມາຈອດໄວ້ພີ້ນະໂຕນະ. ເອົາໄປຈອດໄວ້ພຸ້ນນັ້ນນະ. ວ່າ ມາພີ້ ມາພີ້. ງາມຢູ່ບໍ່? ງາມຢູ່ບໍ່? ງາມ. ສະບາຍດີປ້າລຸງລູກຫຼານ. ຂີ່ນຳກັນໄດ້ເດີລູກຫຼານເດີ ບໍ່ຕ້ອງນ້ອຍໃຈເດີ. ບໍ່ໄດ້ນ້ອຍໃຈ ດີໃຈ. ໂດຍ ບໍ່ຕ້ອງນ້ອຍໃຈ ມີແຕ່ວ່າຂີ່ນຳກັນ. ເວລາມາໂຮງຮຽນກະ ຄັນວ່ານັ້ນກະຊ້ອນກັນມາສາມຄົນໄດ້ຢູ່ດອກ. ຊ້ອນກັນ ເພາະວ່າເຈົ້າມີຜູ້ໂຕຄົນຕົວນ້ອຍໆ ສີ່ຄົນກໍໄດ້. ສີ່ຄົນ ໂອ້ຍ ສີ່ຄົນກໍໄດ້. ແຕ່ກີ້ຂັບລົດເປັນບໍ່ລູກຫຼານ? ຂັບເປັນເນາະ. ແຕ່ວ່າບໍ່ກ້າຂັບອີກ. ແຕ່ວ່າທາງດຳນີ້ເຈົ້າບໍ່ກ້າຂັບບໍ່? ກຸນແຈໄດ້ສອງດອກ ກໍບໍ່ແມ່ນວ່າເວລາເອື້ອຍຢືມ ນ້າສາວຢືມ ກໍບໍ່ຕ້ອງເວົ້າວ່າຂອງເຮົາ ຂອງຜູ້ນັ້ນຜູ້ນີ້ເດີລູກຫຼານເດີ. ໃຊ້ນຳກັນ ມີແຕ່ວ່າຮັກສາຊ່ອຍກັນ ເພາະວ່າຜູ້ໃຫຍ່ເພິ່ນຊື້ໃຫ້ກໍຊື້ຢາກໃຫ້ຫຼານມາໂຮງຮ່ຳໂຮງຮຽນນີ້ແຫຼະ ໃຜກໍໄດ້. ທີ່ແຕ່ວ່າຄືຈຸດປະສົງເພິ່ນກໍຢາກຊື້ໃຫ້ເຈົ້າສອງຄົນ ເພາະວ່າເພິ່ນເຫັນເຈົ້າບໍ່ໄດ້ລົດຖີບໄຟຟ້າ ເພິ່ນກໍຫຼານບໍ່ໄດ້ລົດຖີບໄຟຟ້າ ກໍປັ່ນລົດຖີບນ້ອຍມາຄືເກົ່າ. ໂອ້ຍ ຂໍໂທດຂໍອະໄພຫຼາຍໆ ສ່ຳບໍ່ມີຄືເກົ່າ. ມີແຕ່ຂີ່ນຳກັນ ລຸງເຕີມນ້ຳມັນໃຫ້ເຕັມຖັງເລີຍ. ມີແຕ່ວ່າໃຫ້ໃຜລອງເບິ່ງກ່ອນ ໃຫ້ໃຜລອງເບິ່ງກ່ອນເນາະ. ນີ້ ໂຕລອງເບິ່ງກ່ອນລູກຫຼານເນາະ. ນີ້ລະ ລອງເບິ່ງກ່ອນ. ໄດ້ບໍ່? ເອົາ ແນວໃດກໍໄດ້ ຢ່າເຮັດສິ້ນຫຼຸດຄືເມື່ອກີ້ນີ້ລູກຫຼານ. ເຮີ ໂຄ້ງໄປທາງຫຼັງໂຮງຮຽນກໍໄດ້ບໍ່? ໂອ້ ໂດຍ ໂດຍ ໂດຍ. ທາງອັນວ່ານ້ອງໆເພິ່ນ. ໂດຍ ສະບາຍດີເດີອາຈານເດີ ສະບາຍດີ. ໂດຍ ພໍດີວ່າຊື້ລົດອັນວ່າຈັກມາມອບໃຫ້ຫຼານ ພໍໄດ້ຂີ່ມາໂຮງຮຽນເຈົ້າ. ໂດຍ ຊ່ວຍເຫຼືອເພິ່ນ. ຊື້ໃຫ້ໃຜ ຜູ້ໃດ? ນີ້ສອງສາວນີ້ແຫຼະ. ສອງສາວນີ້ເນາະ. ໂດຍ. ເອົາ ຂອບຂອບໃຈນຳເພິ່ນຫຼາຍ. ໂດຍ ເຈົ້າ ສົ່ງເສີມໃຫ້ລູກຫຼານນ້ອງນຸ່ງມາໂຮງຮຽນ. ໂດຍ ຂອບມຸກຂອບໃຈທັງອັນອາຈານຫຼາຍໆທີ່ສະຫຼະເວລາມາສອນຄວາມຮູ້ໃຫ້ນ້ອງໆ. ໂອ້ຍ ແມ່ນ ນີ້ກໍຖືວ່າເປັນ ໂຮງຮຽນມັນກໍໄກເດ້. ໂດຍ ຂໍອະນຸຍາດຖາມອັນນັ້ນວ່າອາຈານຊື່ຫຍັງເຈົ້າ? ອາຈານສົມບູນ. ອໍ ໂດຍ ໂດຍ ນີ້ ເດັກນ້ອຍນັກຮຽນເຮົາມີປະມານຈັກຄົນ? ທັງໝົດບໍ່? ໂດຍ. ນັບແຕ່ຊັ້ນ ປ.1 ຮອດ ປ.5 ບໍ່? ໂດຍ. ໂອ້ ກໍ 195 ຄົນ. ປາ ເກືອບ 200 ຄົນ. ວ່າທີ່ນີ້ອັນວ່າ 15 ຄົນ. ຄົນສອນນີ້ຈັກຄົນ ອາຈານ? ອາຈານສອນຢູ່ນີ້ມີສອງຄົນເນາະ ມີແຕ່ຍິງໜຶ່ງຊາຍໜຶ່ງ. ໂອ້ ຮັບມືໄຫວບໍ່ອາຈານ ເດັກນ້ອຍຫຼາຍປານນີ້? ກໍໄຫວຢູ່ ເພາະມັນເຄີຍ ເຄີຍແບບນີ້ເນາະ. ໂອ້ ໂດຍ ໂດຍ ອາຈານເປັນຄົນພື້ນຖານຢູ່ບ້ານທາງນີ້ບໍ່ ຫຼືວ່າຢູ່ທາງລາວລຸ່ມເຮົາພຸ້ນ? ຢູ່ພື້ນຖານຢູ່ແຫຼະ ແຕ່ວ່າເປັນຄົນບ້ານນີ້. ໂດຍ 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 ເອົາ ຝາກລູກຝາກຫຼານແດ່ເດີອາຈານເດີ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ. ດີໃຈ ດີໃຈ ຫຼານມາໂຮງຮຽນດີໃຈແຮງ. ໂດຍ ເພາະວ່າເພິ່ນ ຕອນແລກເພິ່ນນັ້ນວ່າບໍ່ມີລົດຂີ່ມາ ແລ້ວຍ່າງມາ ແລ້ວກໍຢາກພາກັນອອກ ແຕ່ທາງອັນວ່າອ້າຍຮັກນ້ອງຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນວ່າ ໂອ້ ຢາກໃຫ້ລູກຫຼານຮຽນ ຍັງນ້ອຍຢູ່ ອອກມາເຮັດຫຍັງ ວ່າຊັ້ນວ່າ ຢ່າງນ້ອຍໆກໍໃຫ້ໄດ້ ຈົບໃບປະກາດ ມ.ຕົ້ນຊະ ຈົບ ມ.4 ຊະ. ມ.4 ຊະ ແມ່ນແຫຼະ. ຈົບ ມ.4 ແລ້ວກໍຈັ່ງອອກໂຮງຮ່ຳໂຮງຮຽນ ເວລາພາຍພາກໜ້າໄປ ບ້ານເມືອງມັນຈະເລີນຂຶ້ນ ແລ້ວກໍໂຮງຈັກໂຮງງານມັນຫຼາຍ ກໍຊິໄດ້ເຮັດວຽກເຮັດງານສະບາຍຂຶ້ນ. ສະບາຍ. ໂດຍ ໄປໃຫ້ນ້ອງເພິ່ນ ໃສ່ໃຈດີລອງເບິ່ງລູກຫຼ້າ ລອງໄດ້ ຈະລອງໄດ້ບໍ່ ໄດ້ບໍ່? ຂັບໄດ້ບໍ່? ຂັບໄດ້ບໍ່ລູກ? ຊິໃຫ້ຜູ້ນັ້ນແຫຼະ ຄັນວ່ານັ້ນກໍຜູ້ນັ້ນເປັນຄົນຂັບເນາະ. ໂດຍ ຂາຄ່ຳເດີ. ໂດຍ ຂາຄ່ຳລູກຫຼ້າ. ໂດຍ ໂອ້ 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 ຄ່ອຍໆເດີ ຄ່ອຍໆເດີ ຄ່ອຍໆເດີນ້ອຍເດີ. ເພິ່ນເຄີຍຂັບ ເຄີຍຂັບຢູ່ບໍ່ລະ? ເຄີຍຢູ່ບໍ່? ເຄີຍຢູ່ເນາະ. ອັນຜູ້ເນາະ ນາງອັນວ່ານ້ອຍໆ ທີ່ວ່າຊຸມນ້ອງຊ່ອຍຢູ່ບ້ານນີ້ ຄືບໍ່ເຫັນໜ້າເພິ່ນ ອັນຜູ້ແມ່ເພິ່ນຕາບອດຫັ້ນນະ. ເພິ່ນຊື່ນ້ອຍບໍ່ນາງ? ບໍ່ ນາງນ້ອຍຫັ້ນນະ. ຄູ ຢູ່ຫ້ອງ ປ.1 ຢູ່ຫ້ອງ ປ. ຫຍັງລູກ? ໂດຍ ຊຸມນ້ອງມາອັນເຮັດເຮືອນໃຫ້ເພິ່ນຢູ່ນີ້ ແຕ່ປະມານປີທີ່ແລ້ວນີ້ມັ້ງ. ເພິ່ນໜ້າຈະນີ້ແຫຼະ ແຕ່ວ່າເພິ່ນຮຽນຢູ່ໂຮງຮຽນນີ້ແຫຼະ. ເພິ່ນຊື່ຫຍັງກ່ອນ? ນາງນ້ອຍ. ນາງນ້ອຍເນາະ. ນາງນ້ອຍ. ນາງນ້ອຍ. ປ.1. ຢູ່ ປ.1 ບໍ່ລູກ? ຊັ້ນ ປ.1 ບໍ່? ເພິ່ນອັນວ່າທາງນ້ອງລົງໄປສະຫວັນຕອນນັ້ນແຫຼະ ເພິ່ນລົງໄປກັບແມ່ເພິ່ນ ທຳບຸນຊ່ວງເຮືອນີ້ ບຸນແຂ່ງເຮືອນີ້ແຫຼະ. ແລ້ວໄປແລ້ວ ເຫັນເພິ່ນລົງໄປຈູງແມ່ເພິ່ນຂໍທານ ແມ່ເພິ່ນຕາບອດ ເພາະເພິ່ນຂາຫັກ. ແຕ່ກໍໄດ້ຕາມຂຶ້ນມາ ຕາມຂຶ້ນມາ ໄດ້ເຫັນເຮືອນຊານລາວຢູ່ພີ້ ກໍເລີຍຊ່ອຍນ້ອງເພິ່ນ ແລ້ວກໍ ສ້າງເຮືອນໃຫ້ຫຼັງໜຶ່ງບໍ່? ແມ່ນ ສ້າງເຮືອນໃຫ້ຫຼັງໜຶ່ງ. ຜູ້ນີ້ນະບໍ່ໄດ້ລົດຈັກ ແຕ່ວ່າຊິຕໍ່ເຕີມເຮືອນ ຫຼັງຄາເຮືອນລາວ ມູນລະຄ່າກໍຄືຊິຫຼາຍສິບລ້ານຢູ່ດອກ. ເບິ່ງ ເຮືອນຫຼັງໃຫຍ່ຊ້ຳ ເຮືອນເພິ່ນຕັ້ງມາຫຼາຍປີແລ້ວ ກໍຊ່ອຍກັນໄປ ຊ່ອຍກັນໄປ ແມ່ນ. ໂດຍ ຜູ້ລະເລັກຜູ້ລະນ້ອຍ. ໂດຍ ກໍຄືຄູຊີ້ແຫຼະ ເສຍສະຫຼະເວລາມາສອນນ້ອງໆ ໃຫ້ຄວາມຮູ້. ແມ່ນ. ນີ້ກໍຖືວ່າເປັນຜູ້ມີບຸນຄຸນເດ້ລູກຫຼານເອີຍ. ເວລາເຮົາເຕີບໃຫຍ່ມາ ເຮົາກໍ ໂອ້ຍ ຄັນບໍ່ມີເພິ່ນບອກເພິ່ນສອນນີ້ກໍບໍ່ໄດ້ເປັນໜັງສືເດ້. ແລ້ວຊຸມເຈົ້າຢາກອອກໂຮງຮຽນ ໂອ້ ອອກໄປເຮັດຫຍັງນ້ອຍໆ ສ່ຳຊຸມເຈົ້ານີ້? ອະນາຄົດຍັງກ້າວໄກເດ້. ໂດຍ ຍັງ 12 13 ສ່ຳນີ້ໜຶ່ງ. ໃຫ້ຈົບ ມ.ຕົ້ນ. ໂດຍ ອອກຈາກໂຄງການກໍສະບາຍ. ປີນີ້ກໍ ຊັ້ນ ປ.5 ປ.5 ຈົບ ປ.5 ກໍໄປຕໍ່ວັນດົງບັດນີ້. ວັນດົງ. ໂດຍ ທາງອັນວ່າອ້າຍເພິ່ນກໍບອກວ່າ ຄັນຢາກຮຽນກໍເພິ່ນຊິສົ່ງເສີມ ຮຽນຮອດໃສກໍໄດ້ ເພິ່ນວ່າຫັ້ນນະ. ເພິ່ນກັບເດັກນ້ອຍກໍຂາດອັນນີ້ແດ່ ຜູ້ນີ້ກໍແມ່ບໍ່ມີ ຜູ້ນັ້ນກໍພໍ່ແມ່ແຍກທາງກັນ. ເອົາ ຢູ່ນຳກັນບໍ່ລູກຫຼ້າ? ກັບມາຢູ່ນຳກັນໄດ້ບໍ່? ບໍ່ ກັບມາຢູ່ນຳກັນໄດ້ເນາະ. ລາວເພິ່ນໄປຢູ່ບ້ານ ພໍ່ແມ່ເຂົາເຈົ້າແຍກທາງກັນແຕ່ນ້ອຍໆ ແຕ່ຫຼານຍັງນ້ອຍໆພຸ້ນ ແລ້ວບັດນີ້ແຫຼະ ຈັ່ງກັບມາຢູ່ນຳກັນໃໝ່ ບັດຫຼານບັດບໍ່ຕິດບັດນີ້ນະ ກໍໄດ້ມາຢູ່ນຳພໍ່ເຖົ້າແມ່ເຖົ້າ. ຜູ້ນີ້ນະໄຄແດ່ ຜູ້ນີ້ ພໍ່ກະດຸ ແມ່ກໍຂະຫຍັນ ນີ້ ໂດຍ ໂດຍ ໄປ ຂີ່ໄປພຸ້ນ ໄປລູກຫຼານ ໄປ ລຸງຊິໃຫ້ອັນວ່າ ອັນນີ້ ໄປ ຂອບໃຈຫຼາຍໆເດີອາຈານເດີ. ໂດຍ ໂດຍ ມາ ມາພີ້ລູກມາ ຂີ່ມາພີ້ເດີ. ໂດຍ ຄ່ອຍໆເດີລູກເດີ. ຈອດນີ້ກໍໄດ້ ມາ ມັນຊິໄດ້ອັນນີ້ ອັນວ່າ ຕະກິງ ບໍ່ລອງບໍ່ເຈົ້ານະ? ລອງດູ ລອງດູເຈົ້ານະ ລອງເບິ່ງແດ່ເດີ ລອງເບິ່ງແດ່ເດີ. ດຽວລູກຫຼານເດີ ລອງດູ ລອງດູ. ລອງເບິ່ງ ລອງເບິ່ງ. ໃສ່ມາເລີຍ. ຕະກີ້ຂີ່ບໍ່ເປັນບໍ່ຊະ? ກໍເປັນຂີ່. ແນວໃດກໍໄດ້ ຢ່າໄປຕຳມັນວ່າອັນນັ້ນໄດ໋ເຮີ້ຍ. ຄັນຊິອັນນັ້ນກໍເອົາເຂົ້າໂຟນພຸ້ນເດີຜູ້. ເປັນຫຍັງຕ້ອງໃສ່ເລກ 4? ເລກ 4 ມັນເລກສຸດທ້າຍໝູ່ເດ້ເຮີ້ຍນະ. ເອົາເລກສຸດທ້າຍກໍໄດ້. ໄດ້ບໍ່? ລອງເບິ່ງດູລູກຫຼະ. ບໍ່ກ້າ. ເອົາ ແຕ່ຈິງຢ້ານລົດບັດນີ້ພີ່ນ້ອງເອີຍ ຈິງຢ້ານລົດບັດນີ້. ຄ່ອຍໆເດີ ຄ່ອຍໆເດີ. ໂອ້ ໂອ້ ໂອ້. ເອົາ ນ້ອງອັນວ່າຍູ້ລົດນ້ອຍມາຊ້ຳຫາ. ແຕ່ເພິ່ນເຄີຍຂີ່ຢູ່ນັ້ນແຫຼະເນາະ. ເອົາ ເປັນແຕ່ບໍ່ລອດເຮີ້ຍ ແຕ່ກິງນີ້. ຢູ່ໃນນີ້ສາມຄົນເຈົ້ານີ້ ລ້ຽງຂີ່ລົດເກັ່ງກວ່າໝູ່ແມ່ນບໍ່ລູກຫຼ້າ? ເຈົ້າເປັນກວ່າໝູ່ບໍ່? ນ້ອງລ້ຽງເປັນກວ່າ. ເຄີຍຂັບຢູ່ແຄມທາງຫຼາຍເທື່ອ. ເບກ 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 ເບກ. ໂອ້ ເພິ່ນເບກລໍ້ຫຼັງພີ່ນ້ອງເອີຍ ລາກລໍ້ເລີຍເມື່ອກີ້ນີ້. ຄ່ອຍໆ ຄ່ອຍໆ ເອົາ ຄ່ອຍຮຽນໄປລູກຫຼານເດີ. ຂີ່ນຳກັນເດີ. ນ້ອງຊາຍບໍ່ເກັບໄປ ມື້ວານນີ້ເຫັນ. ຮະ? ນ້ອງຊາຍວ່າຊິໄປຫຼິ້ນນຳ 11 ໂມງ. ນ້ອງຊາຍບໍ່? ເອົາ ຫຍັບໄປເບິ່ງເພິ່ນໄປ. ລຸງສີນະ ໃຫ້ຂອບອົກຂອບໃຈ ທາງຫຼັງລົດ ທາງຫຼັງລົດລູກຫຼ້າ. ງາມກ່ອນ ຄົນກໍງາມ ລົດກໍງາມເນາະ. ບັດນີ້ແຫຼະ ຂີ່ລົດໄປນຳທາງຜູ້ບ່າວຊິແຊວ ໃຫ້ໄປນຳແດ່. ອັນນີ້ກໍມີແຕ່ວ່າເງິນຊື້ລົດນະ ມັນ 17 ລ້ານກັບ 5 ແສນນະລູກເດີ. ເງິນມັນມີ 18 ລ້ານນະ ປະເທດລຸງໄປໃສ່ນ້ຳມັນມື້ວານນີ້ 80 ພັນ ມັນກໍຍັງເຫຼືອເງິນຢູ່ 4 ແສນກັບ 20 ພັນກີບ. 20 ພັນກີບຊິມີໃຫ້ຊິໂຕຢູ່ບໍ່ລະນະ? ໂອ້ ເໝັນຜູ້ສາວອາບນ້ຳ. ອັນນີ້ມັນເຫຼືອເງິນຢູ່ 4 ແສນກີບລູກຫຼານເດີ. ມີແຕ່ວ່າຄັນວ່າອັນເມືອແລ້ວຫຼານໃຫ້ສາວກົງມີໄປປ່ຽນນ້ຳມັນເຄື່ອງກໍໄດ້ເດີ. ເອົາຍີ່ຫໍ້ຂອງມັນເລີຍ ປ່ຽນປະມານ 90 ພັນນີ້ແຫຼະມັ້ງ. ມັນເຫຼືອຢູ່ 4 ແສນກີບ ມີແຕ່ວ່າລຸງຊິມອບໃຫ້ອີ່ຫຼ້າສອງຄົນ. ທາງລຽງ 2 ແສນ ພໍດີ 2 ແສນເນາະ. ເປັນຂອງຫຼານຕົວນີ້ນະ ຈະດີ ເອົາຢູ່ບໍ່ລູກ? ຮະ? ໃຫ້ລູກ. ບໍ່ນະ ບໍ່ ດຽວ ຢ່າພາເວົ້າ ຢ່າພາເວົ້າ ດຽວ ບໍ່ ອັນນີ້ມັນເງິນຜູ້ໃຫຍ່ເພິ່ນ ອັນນີ້ ອັນນີ້ຂອງຫຼານ ໃຈເອົາ ເອົາໂລດ ເອົາໂລດ ເອົາ ໂດຍ ຄັນວ່າຊິໃຫ້ລຸງນະ ອັນນີ້ມີແຕ່ວ່າໃຫ້ລາວອນກັບໃຫ້ເຕັງຈິງຄົນລະແສນ ລຸງມີໃຊ້ຢູ່ເດີລູກຫຼານເດີ. ໃສລາວອນ ຢູ່ໃສສະລາວອນ? ລາວອນ ລາວອນຢູ່ໃສນະ ຂອງຮຽນນະ? ໃຫ້ເຕັງຈິງກໍໄດ້ລູກຫຼານ. ລາວອນມານີ້ເດີລູກເອີຍ ລາວອນເອີຍ ມາພີ້ແດ່ມາ. ອັນນີ້ກະທາງອັນວ່າລຸງຊື້ມາໃຫ້ເດີ ຄັນວ່າມັນມາແຕ່ເຊົ້າກະຂີ່ລົບເອົາ ສອງລົບເອົາເດີ. ເອົາໄປຮັບ ມາກັບອັນນີ້ເດີ ຄັນລາວອນມັນຍັງບໍ່ໄດ້ມາ ຫຼານກໍໃຫ້ເພິ່ນຂີ່ໄປເອົາ ຄົນຂີ່ລົດເກັ່ງຫັ້ນແຫຼະ. ມານີ້ລູກຫຼານ ສະບາຍດີປ້າລຸງແດ່. ລຸງຊື້ລົດຈັກມາໃຫ້ ຄັນວ່ານີ້ກໍຍາມມື້ເຊົ້າ ຄັນວ່າໃຜມາກ່ອນກໍຂີ່ມານຳກັນເດີລູກເດີ. ສົມມຸດວ່າຄືຜູ້ນີ້ມາແລ້ວກໍມາສົ່ງນ້ອງ ຫຼືມາສົ່ງເອື້ອຍ ແລ້ວກໍໄປຮັບ ກັບໄປຮັບອີກເດີລູກຫຼານເດີ. ມັນຈັ່ງໄປງ່າຍມາງ່າຍ ມັນຈັ່ງບໍ່ໄດ້ຍາກ. ຄັນຊິອັດສີ່ບາດດຽວມັນບໍ່ໄດ້ເດີເຮີ້ຍ ອັດສີ່ ມັນຕ້ອງສອງຮອບ ມັນບໍ່ໄດ້ໄກປານໃດເນາະ. ມັນກໍຄ່ອຍເຕີມເອົາ. ນ້ອງໆ ທາງນີ້ນະ ບໍ່ເປັນຫຍັງດອກພີ່ນ້ອງ ມາຊ່ວງເຊົ້າລົດກໍບໍ່ຄ່ອຍຫຼາຍປານໃດ. ຄັນຊ່ວງທ່ຽງນີ້ລົດຈະຫຼາຍຢູ່ນະລູກຫຼານເນາະ. ໂດຍ ເອົາ ມີແຕ່ວ່າຕາມນັ້ນແຫຼະ ຄັນຊິເອົາໃຫ້ລຸງຄົນລະແສນ ໃຫ້ແຕງກິນກັບລາວອນຄົນລະແສນກໍໄດ້ ກໍດີ ໃຫ້ລາວອນກໍໄດ້ ໃຫ້ແຕງກິນກໍໄດ້. ເອົາ ໂດຍ ອັນນີ້ກະແບ່ງກັນ ພໍໄດ້ໃຊ້ ພໍໄດ້ກິນຂະໜົມລູກຫຼານເດີ. ເອົາ ກ່ອນອື່ນກ່ອນໃດ ມີແຕ່ວ່າລຸງຊິໃຫ້ທາງລ້ຽງ ຂອບມຸກຂອບໃຈທາງອັນວ່າຜູ້ໃຫຍ່ໃຈດີເພິ່ນກ່ອນ ແລ້ວຈັ່ງອັນນີ້ເນາະ. ເອົາ ມີແຕ່ວ່າ ເອົາດັງໆ ກວ່ານີ້ໜ້ອຍໜຶ່ງເນາະ. ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີທີ່ຊື້ລົດມາໃຫ້ລູກໃຫ້ຫຼານໄປໂຮງຮຽນ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ ເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເຮັດທຸລະກິດອີ່ຫຍັງຂໍໃຫ້ມຸ່ງໝັ້ນ ຂໍໃຫ້ລ່ຳໃຫ້ລວຍ ສາທຸ. ໂດຍ ແຕ່ງລູກຫຼານ ຫຍັບມາອີກໜ້ອຍໜຶ່ງ ຫຍັບມາອີກໜ້ອຍໜຶ່ງ ເຈົ້າ ສຽງເຈົ້າຢ່າຄ່ອຍແດ່ ເຈົ້າສຽງດັງໆແດ່ໜ້ອຍໜຶ່ງເດີລູກເດີ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ຊື້ລົດມາໃຫ້ລູກໃຫ້ຫຼານໄປຕັ້ງໃຈໃຫ້ຮຽນ ໃຫ້ຮຽນ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ອັນຜູ້ສອນນີ້ ອັນຜູ້ສອນນີ້ກໍຢູ່ເນາະ ເອົາ ບໍ່ເກັ່ງບໍ່ເປັນຫຍັງ ມີແຕ່ວ່າກໍດີໃຈແລ້ວເນາະລູກຫຼານເນາະ. ກຸນແຈດອກໜຶ່ງໄວ້ໃສເກາະ? ອໍ ປັນກັນຄົນລະດອກ ເກັບໄວ້ດອກໜຶ່ງ ອັນນີ້ມາດອກໜຶ່ງ. ເອົ້າ ແຕ່ວ່າກໍຂີ່ນຳກັນນັ້ນແຫຼະ ບໍ່ແມ່ນວ່າເອື້ອຍຢິບໄປ ບໍ່ແມ່ນລົດເຈົ້າເດີ ບໍ່ແມ່ນລົດ ຂີ່ນຳກັນນະລູກຫຼານເດີ ຊ່ອຍກັນດູແລ ມີແຕ່ວ່າລຸງກໍມີແຕ່ວ່າມອບໃຫ້ເຈົ້າ ແລ້ວກໍມີແຕ່ຝາກໄວ້ໃຫ້ເຈົ້າດູແລເອງ ແນວໃດທີ່ມັນຊິຢູ່ນຳເຮົາໄດ້ດົນໆ ເຮົາກໍເຮັດເອົາເນາະ ດູແລເອົາ. ລົດກໍຍັງໃໝ່ຢູ່ ພີ່ນ້ອງເອີຍ ບາງຄົນວ່າ ໂອ້ ບໍ່ແມ່ນຍ້ອມແມວມາຂາຍບໍ່ ນູ່ນນີ້ນັ້ນ ຄືຊຸມລຸງຊື້ນຳ ອັນວ່າທີມງານທີ່ເພິ່ນມາຂາຍລົດນີ້ ມັນຫຼາຍຄັນແຫຼະ ພີ່ນ້ອງເນາະ ມັນຫຼາຍຄັນແລ້ວ ມັນຄ່ອນຂ້າງຊິຫຼາຍຄັນແຫຼະ ຊື້ລົດຈັກອັນທີ່ອັນວ່າມາໃຫ້ນ້ອງສອນຕອນນັ້ນນະ ນ້ອງສອນລາວບໍ່ມັກ ລາວວ່າເຄື່ອງມັນບໍ່ແຮງຄືແບບນີ້ ແຕ່ຄົນທາງນີ້ນະ ເຂົາເຈົ້າຢາກຂີ່ລົດ ສ່ວນຫຼາຍນະຂີ່ແບບນີ້ເນາະ ພີ່ນ້ອງເນາະ ອາດຈະໃຫ້ເຂົ້າໃຈນຳກັນ ບາງຄົນເພິ່ນວ່າມັນແພງໂພດ ກໍຈະປຽບທຽບວ່າຄືທາງເບົາລີຊື້ຄືບໍ່ໄດ້ແພງປານນີ້ ນູ່ນນີ້ນັ້ນນະ ພີ່ນ້ອງ ມັນກະແລ້ວແຕ່ສະພາບລົດ ຄັນສະພາບລົດເກົ່າກະ ມັນກະຊິບໍ່ແພງ ຄັນສະພາບລົດຍັງໃໝ່ຢູ່ ມັນກະແພງ. ຈັ່ງໃດກະຂອບອົກຂອບໃຈຫຼາຍໆທີ່ຄອມເມັນເຂົ້າມາ ທີ່ຕິເຕືອນເນາະ ທີ່ບອກທີ່ກ່າວ ກໍຂອບຄຸນ ຂອບຄຸນຫຼາຍໆ. ມີແຕ່ວ່າຢ້ານນ້ອງໆເພິ່ນເຂົ້າໂຮງຮ່ຳໂຮງຮຽນ ມີແຕ່ວ່າລຸງຂໍອະນຸຍາດຈົບຄລິບກ່ອນ ພີ່ນ້ອງເນາະ ມີແຕ່ວ່າຈັ່ງໃດກະລຸງກໍຕ້ອງ ເອົາ ດຽວຍົກມືຂຶ້ນ ຍົກມືເນາະ ລຸງຕ້ອງກາບຂອບບຸນຂອບຄຸນເດີ ທາງອ້າຍໃຫຍ່ໃຈດີຢູ່ທາງສະຫະລັດອາເມລິກາ ແລະກະທາງທ່ານລຸງທ່ານໜຶ່ງຢູ່ທາງຝັ່ງໄທ ທີ່ເພິ່ນໄດ້ຝາກເງິນມາສົມທົບຊື້ລົດຊື້ມໍເຕີໄຊໃຫ້ລູກໃຫ້ຫຼານຂີ່ໄປໂຮງຮ່ຳໂຮງຮຽນ ພໍໄດ້ຄວາມຮູ້ຕິດໂຕ ພາຍພາກໜ້າໄປຈະໄດ້ສຸກສະບາຍເນາະ ກໍຂໍໃຫ້ຜູ້ໃຫຍ່ໃຈດີທັງສອງ ສຸຂະພາບອະນາໄມແຂງແຮງ ອາຍຸໝັ້ນຂວັນຍືນເດີ ທີ່ໄດ້ຊ່ອຍລູກຊ່ອຍຫຼານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາ ເຮັດທຸລະກິດການງານມີຢູ່ ກໍຂໍໃຫ້ລ່ຳໃຫ້ລວຍເດີ ກະສຸຂະພາບດີຕະຫຼອດປີຕະຫຼອດໄປເດີ ສາທຸເນາະ. ໂດຍ ມີແຕ່ວ່າລຸງມອບໃຫ້ ແລ້ວໄປກິນກ່ອນ ມາຢືນໃກ້ໆແດ່ ຂໍອະນຸຍາດ ອັນວ່າຢືນນີ້ ຢືນນີ້ ຢືນນີ້ ຂໍຖ່າຍຮູບແດ່ ຂໍຖ່າຍຮູບແດ່ ລຽງກັນແດ່ ລຽງກັນງາມໆເດີ. ໂດຍ ຫຍັບມາອີກ ຫຍັບມາອີກ ຫຍັບມາອີກໜ້ອຍໜຶ່ງລູກຫຼ້າ. ໜຶ່ງ ສອງ ສາມ ໂອເຄ. ແລ້ວລຸງຊິເມືອຈັ່ງໃດ? ຍ່າງເມືອຕິບັດນີ້ນະ. ອ້າວ ເຮືອນລຸງມັນໄກຈາກກັນ. ໄກກໍໃຫ້ເຮັດແນວໃດຊະ ໄກກະ ເຈົ້າໄປສົ່ງບໍ່? ບ່າວບຸນໄປຮັບ. ໃຫ້ບ່າວບຸນມາຮັບບໍ່? ໂດຍ ໄປສົ່ງ ຈະມາກ່ອນນີ້ແຫຼະ ຍັງເຂົ້າຮຽນ. ບໍ່ເປັນຫຍັງ ດຽວລຸງຊິໂທ ດຽວລຸງຊິໂທໃຫ້ ເຫັນວ່າເຂົາເຈົ້າມາຮັບເອົາລຸງກໍໄດ້ເນາະ. ໂອເຄ ໄປ ບາຍບາຍລູກຫຼ້າ ເອົາ ສະບາຍດີເດີລູກເດີ. ໂດຍ ໄປແລ້ວພີ່ນ້ອງເອີຍ ມາມອບລົດໃຫ້ທັງຫຼານ ມີແຕ່ວ່າຂີ່ໄປເກັບໄວ້ໄປ ເອົາກຸນແຈໄວ້ນຳເດີ. ຖອດກຸນແຈແລ້ວກໍຂີ່ລົດໄປໄວ້ ຈອດໄວ້ໝ່ອງໃດ? ໂດຍ ໂອ້ຍ ລຸງລືມປ້າຍມັນຊ້ຳຫາ ລຸງລືມປ້າຍມາໃຫ້. ດຽວບໍ່ເປັນຫຍັງ ດຽວຕອນທ່ຽງນີ້ລຸງເອົາມາໃຫ້ເດີລູກເດີ. ລຸງເອົາມາແລ້ວ ຖ້ວຍຫຼານ ຖ້ວຍຫຼານບໍ່? ດຽວລຸງເອົາມາໃຫ້ ລຸງລ້າງໄວ້ຮຽບຮ້ອຍແລ້ວ. ອັນນີ້ກໍຖາມແຕ່ຖ້ວຍພີ່ນ້ອງເອີຍ ໂອ້ຍເນາະ. ຊິຊື້ມາຄືນຈັກ 10 ອັນຊະ ເປັນຫຍັງເຮືອ ເບາະ ຂີ່ໄປເກັບໄວ້ເດີລູກເດີ. ເອົາ ພີ່ນ້ອງເອີຍເນາະ ມາມອບລົດມໍເຕີໄຊໃຫ້ທາງນ້ອງລ້ຽງນ້ອງໃຈດີ ຢູ່ທີ່ບ້ານສະກີເນາະ. ກ່ອນອື່ນກ່ອນໃດກະຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງ FC ທີ່ວ່າຄອມເມັນເຂົ້າມາ ຕິດຕາມເຂົ້າມາ ທີ່ເປັນຫ່ວງເປັນໃຍເນາະພີ່ເນາະ. ເພິ່ນກະຕິເຕືອນເຂົ້າມາວ່າ ໂອ້ ບໍ່ແມ່ນລົດຍ້ອມແມວບໍ່ ແນວນັ້ນແນວນີ້ຫັ້ນແຫຼະພີ່ນ້ອງເນາະ. ແຕ່ກະບໍ່ແມ່ນດອກພີ່ນ້ອງເອີຍ ກະທາງລຸງກະເຄີຍຊື້ນຳເພິ່ນມາຫຼາຍຕໍ່ຫຼາຍລອບແລ້ວເນາະພີ່ເນາະ. ເອົາ ຂອບບຸນຂອບຄຸນຫຼາຍໆພີ່ນ້ອງ ທີ່ ທີ່ຮັກທີ່ແພງ ຂອບໃຈຫຼາຍໆເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ບາຍບາຍ ສະບາຍດີເດີພີ່ນ້ອງເດີ. ນີ້ເດ້ ໂຮງຮຽນບ້ານສະກີພີນພີ່ນ້ອງເອີຍເນາະ. ໄປແລ້ວພີ່ນ້ອງ ໂດຍ.